ມື້ນີ້ກະວັນທີ 11 ເມສາ ປີ 2020 ຕອນນີ້ປະມານສັກ 4 ໂມງ 4 ໂມງແລງ. ໜ້າງານມື້ນີ້ກໍຍັງຢູ່ເຂດບ້ານກິບມ້າ. ງານກໍຄືປັບໄຮ່ນາເກົ່າ ຈາກໄຮ່ນ້ອຍໆ ຫຼາຍໆໄຮ່ ໃຫ້ເປັນໄຮ່ໃຫຍ່ໄຮ່ດຽວ ເນື້ອທີ່ປະມານສັກ 2 ໄຮ່. ດິນມັນຈະແຂງ ໜ້າດິນມັນຈະແຂງ ທາງເທິງດິນມັນຈະສູງແດ່ໜ້ອຍໜຶ່ງ ກໍເລີຍຕ້ອງໄຖຈາກທາງເທິງລົງ ໄຖ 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 ແລ້ວກໍດັນລົງມາລຸ່ມ ເນຍ ຈະດັນລົງມາແບບນີ້ ດັນລົງມາຖົມດ້ານລຸ່ມ. ລະດັບມັນຈະຕ່າງກັນຫຼາຍ ກໍເລີຍໃຊ້ເວລາດັນດົນ ຂຸດ ຂຸດ ຂຸດທາງເທິງເລີຍ. ໂຊເຟີມືອາຊີບ. ມື້ນີ້ອາກາດຮ້ອນຫຼາຍ ຮ້ອນ ໂອ້ຍ. ງານນີ້ຄິດວ່າຈະປິດມື້ນີ້ນະ ເລີ່ມເຮັດມື້ເຊົ້ານີ້ ຄິດວ່າຈະປິດມື້ນີ້ ບໍ່ຮູ້ວ່າຊິປິດທັນຫຼືບໍ່ ກ່ອນຄ່ຳ. ແຕ່ຕອນນີ້ກະ 4 ໂມງ ຈະ 5 ໂມງແລ້ວ ຖ້າປິດບໍ່ທັນກະຢ້ານແມ່ນປິດມື້ອື່ນເຊົ້າພຸ້ນລະ. ຖ້າຫາກວ່າປິດມື້ນີ້ ມື້ອື່ນກະຈະມີງານຢູ່ທີ່ເຂດບ້ານເລົ່າສຸລິຍະຕໍ່. ໄລຍະນີ້ຢູ່ເຂດເມືອງອຸທຸມພອນ ແລ້ວກະ ກັບງານເນາະ. ມື້ນີ້ວັນທີ 12 ເມສາ 2020 ຕໍ່ຈາກງານເມື່ອວານນີ້ ຢູ່ທີ່ກິບມາ ຄ່ຳກ່ອນວ່າຊິແລ້ວ ເມື່ອວານບໍ່ແລ້ວ ຕອນເຊົ້າກໍເລີຍມາເກັບ ຈະໃຫ້ແລ້ວກ່ອນທ່ຽງ. ຄູໂບຕ້າ ແກ່ງກະເບົາແທຣັກເຕີຊິງ. ພື້ນທີ່ຈະຕ່າງລະດັບຫຼາຍ ໂອ້ ວິດ ພື້ນທີ່ໂດຍຮອບ. ອັນນີ້ປັບແລ້ວປີກາຍນີ້ ມີແຕ່ໄຮ່ໃຫຍ່ໆ. ເຈົ້າຂອງງານຕິດຕາມຢ່າງໃກ້ຊິດ. ປັບໜ້າດິນໃຫ້ພຽງລຽບນຽນ ແລ້ວເກັບຄັນ ດັດຄັນສີ ເກັບລາຍລະອຽດຄັນ. ແທຣັກເຕີສອງຄັນເນາະ ຊ່ວຍໆກັນ ຈະໄວ. ຖ້າຄັນດຽວນີ້ ໂອ້ ແລ່ນພຸ້ນແລ່ນພີ້ ຢາກໄຖຢາກດັນຊ້າ. ຄັນດຽວກໍປະມານສັກຫຼາຍມື້ຢູ່ແຫຼະ. ດັນດິນລົງມາ. ມືອາຊີບຢ່າງງາມ. ງາມຫຼາຍ ງາມຫຼາຍ. ດັນຍາວເນາະ ໃສ່ເກຍໜຶ່ງດັນ ບໍ່ແມ່ນໂລສີ່ ເກຍໜຶ່ງຈະໄວກວ່າໂລສີ່.